ບົດທີ 24 ເຈົ້າເວົ້າພາສາຈີນໄດ້ດີກວ່າຂ້ອຍ. 第24课，你的口语比我好。句子 ປະໂຫຍກສຳຄັນ. ເຈົ້າເວົ້າພາສາຈີນໄດ້ດີກວ່າຂ້ອຍ. 你的口语比我好。 ການອອກສຽງ ແລະ ລະດັບສຽງວັນນະຍຸດຂອງຂ້ອຍບໍ່ຖືກຕ້ອງທໍ່ເຈົ້າ. 我的发音和声调没有你准。 ຂ້ອຍມັກຈະຄິດເຖິງວິທີອອກສຽງໃນໃຈໄປນຳ ແລ້ວກໍເວົ້າໄປນຳ. 我总是一边想发音一边说。 ເຈົ້າຍັງໄດ້ຫຼາຍກວ່າຂ້ອຍຕັ້ງ 5 ຄະແນນ. 你还比我多5分呢。 ຂ້ອຍສູ້ພວກເຈົ້າບໍ່ໄດ້. 我不如你们。 第一部分 ຕອນທີ 1 詞语 ຄຳສັບ. ໜຶ່ງ 举行 ຈັດ ໃນວົງເລັບງານ ການແຂ່ງຂັນ. ສອງ 演讲 ກ່າວສຸນທອນພົດ. ສາມ 比赛 ການແຂ່ງຂັນ. ສີ່ 听说 ໄດ້ຍິນວ່າ ໄດ້ຂ່າວວ່າ. ຫ້າ 报名 ສະໝັກ. ຫົກ 比 ກວ່າ ຄຳບຸບພະບົດທີ່ໃຊ້ໃນການປຽບທຽບ. ເຈັດ 声 ສຽງວັນນະຍຸດ. ແປດ 总是 ມັກຈະ ເລື້ອຍໆ. ເກົ້າ 一边 ຈຸດໆ 一边 ໄປນຳເນາະ ກໍໄປນຳ. 10 慢 ຊ້າ. 11 参加 ເຂົ້າຮ່ວມ. 12 机会 ໂອກາດ.